ເມື່ອວານນີ້ອ້າຍໄປເຮືອນນ້ອງນ້ຳແມ່ນບໍ່? ແມ່ນ. ເຫັນອ້າຍຖ່າຍຄລິບນ້ອງເພິ່ນ. ໄປເຮືອນນ້ອງນ້ຳເພິ່ນ ພີ່ນ້ອງເອີຍ. ໂດຍ ບໍ່ໄດ້ໄປຫຼິ້ນນຳລາວບໍ່? ຮະ? ມີເວລາກໍໄປຫຼິ້ນນຳລາວແດ່ກໍໄດ້. ກະຢາກໄປຢູ່ ແຕ່ວ່າບໍ່ມີລົດ. ຢາກໄປຢູ່ແຕ່ບໍ່ມີລົດຕິ? ໂດຍ. ອ່ະ ບາດເນາະ ຫຼັງຈາກທີ່ຕົກດິນຫຼາຍມື້ຫຼາຍເວັນເນາະ ພີ່ນ້ອງ ກະມື້ນີ້ຄືຊິເຫັນແສງແດດແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ພີ່ນ້ອງ ຫຼັງຈາກມື້ວານຕຳຫຼວດກໍບໍ່ໄດ້ມາອັບເດດທາງນ້ອງປັອບເພິ່ນເລີຍ ພີ່ນ້ອງ ເບິດມື້ເລີຍ ມື້ວານຝົນມັນຕົກ ແລ້ວກໍມາຄ່ຳ ມາກັບບ່າວຈັນ ພີ່ນ້ອງ ບ່າວຂ້າມມາ ແລ້ວກໍຂາກັບ ໂອ້ຍ ພີ່ນ້ອງເອີຍ ເກືອບຂ້າມບໍ່ໄດ້ ນ້ຳໝ່ອງທີ່ວ່າອັນສະພານນະ ພີ່ນ້ອງ ໝ່ອງເພິ່ນສ້ອມແຊມສະພານເຮັດທາງເວັ້ນຊົ່ວຄາວນະ ນ້ຳມັນຖ້ວມ ພີ່ນ້ອງເອີຍ. ປາໂທ້ ໄປບໍ່ຢາກໄດ້ເລີຍ ມື້ວານ ຈົນໄດ້ພາກັນສ່ຽງແບບອັນຕະລາຍ ໄປແບບທາງແບບອັນຕະລາຍ ພີ່ນ້ອງ ມື້ວານນີ້ກັບບ່າວຈັນເນາະ. ສົມມຸດຊັ້ນບໍ່ໄດ້ກັບ ພີ່ນ້ອງເອີຍເນາະ. ເອົາເນາະ ກ່ອນອື່ນກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ພົບເຈີກັນກັບຕຳຫຼວດຍາມຊ່ວງເຊົ້າຢູ່ບ້ານນ້ອງປັອບເພິ່ນເນາະ ພີ່ນ້ອງ. ມາກະໝູ່ເພິ່ນຊິເຮັດກະກຽມເຮັດອີ່ຫຍັງບຸມື້ນີ້ ພີ່ນ້ອງເອີຍ. ໝູ່ ກະຊິຖາມເບິ່ງເພິ່ນເນາະ ວ່າເພິ່ນໄດ້ກະກຽມຕາຕຽມຫາມື້ຂຶ້ນເຮືອນໃໝ່ເຮືອນງາມແລ້ວບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງ ຫຼືວ່າຍັງບໍ່ທັນຫາ ຫຼືວ່າຊິຖ້າລໍຂຶ້ນເດືອນ 12 ພຸ້ນບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ສະບາຍດີເດີ FC ປ້າລຸງ ແລະ ທັງລຸງໜວດນຳເດີ. ໂດຍ ໂດຍ ສະບາຍດີທັງນ້ອງປັອບ. ເອົາ ເຂົ້າເກັບໄວ້ຕະລ່າງຄືເກົ່າບໍ່? ໂດຍ. ເອົາ ບັດຍາມໃດ ບັດເທພື້ນເດ້ຊະ? ກະຊິຂົນອອກ ເພາະວ່າຝົນຕົກຈັ່ງຊີ້ກະປຽກເບິດຈັກໜ້ອຍ ແລ້ວເຮົາຢ້ານວ່າເພິ່ນຊິ ເພິ່ນເທພື້ນນີ້ ເພິ່ນຊິເທໄວໆນີ້ບໍ່ ຫຼືວ່າຍາມໃດ? ບໍ່ຮູ້ຄືກັນ. ເທພື້ນຂົນເຂົ້າຂົນອອກແລ້ວ ບັດບໍ່ເທພື້ນກໍເພື່ອບັດເອົາຂີ້ດິນເຂົ້າຂົນອອກອີກແລ້ວ. ຍັງຊິເອົາຂີ້ດິນເຂົ້າອີກຢູ່. ກະຖ້າໃຫ້ຝົນຢຸດແລ້ວກະຊິຂົນອອກອີກເທື່ອ ເພາະວ່າເຮົາຕາກຝົນຕະຫຼອດກະ ເຮົາຢ້ານເພິ່ນຊິເພບໍ່. ບໍ່. ໂດຍ. ຢູ່ເຮືອນຫຼັງນັ້ນບໍ່ມີໝ່ອງເກັບບໍ່ ຫຼັງພື້ນມັນ? ຢູ່ຕະລ່າງເຮືອນນັ້ນບໍ່? ແມ່ນ. ບໍ່ມີ ເພາະວ່າມີແຕ່ພື້ນໝົດເລີຍ. ເອົາ ລຸງໜວດ ເຮົາຢາກເອົາອອກ ໂຕນີ້ຄືວ່າເອົາອອກບໍ່ໄດ້. ຫຶ? ເຫັນບໍ່? ແມ່ນບໍ່? ຄືວ່າເຮົາບໍ່ມີແຮງເລີຍ. ອອກບໍ່ໄດ້ກໍບໍ່ຕ້ອງອອກ ມັນຕະປູ ເພິ່ນຕອກຕະປູເນາະ. ໄດ້ແລ້ວເນາະ. ເຮົາເອົາກຸນຕີມາຕອກແລ້ວບັດນີ້ຫັກເລີຍ. ບໍ່? ດີແລ້ວ ຄັນວ່າບ່າວເພິ່ນຍັງບໍ່ທັນໄດ້ເຮັດ. ດີແລ້ວ ທຸບລົງໄວ້ ດຽວມັນຢຽບ. ມັນຄືຫຍຸ້ງຍາກແທ້. ມີໃຜມາຫາບໍ່ມື້ນີ້? ຍັງ. ຍັງບໍ່? ໂດຍ. ເອີ ຝົນຕົກຝົນລິນມື້ວານນີ້ເບິດມື້ເວັນເນາະ. ແມ່ນ. ປຽກບໍ່? ເຮືອນຮົ່ວບໍ່? ບໍ່. ບໍ່ໄດ້ຮົ່ວເນາະ. ໂດຍ. ເພາະວ່າທາງຍ່າຂ້ອຍບອກວ່າຢາກໄດ້ນຳ. ເອີ ເພິ່ນບອກວ່າຢາກເຮັດເລົ້າໄກ່ບໍ່ ເຮືອນໂຕໄກ່. ເອີ ກໍໃຫ້ລາວໄປເຮັດໂລດແຫຼະ ຊິເປັນຫຍັງ. ແມ່ນ ກະປັນກັນ. ຂ້ອຍບອກວ່າ ເອົາ ຢາກໄດ້ກໍເອົາ. ເກັບໄວ້ຫັ້ນແຫຼະ. ໂດຍ. ເກັບຄລິບໄປເຮັດ ແລ້ວກໍເກັບໄວ້ ແລ້ວກໍພາກັນໄປເຮັດ. ໂດຍ. ນະ ເຈົ້າຊິໄດ້ຂົນເຂົ້າຂົນອອກ ບັດຍາມອັນເອົາດິນເຂົ້າຫັ້ນຕິ. ຂົນກັບໄປກັບມາ ບໍ່ເປັນຫຍັງ ຂົນບໍ່ແລ້ວ. ຈັກມື້ໃດຝົນຊິຢຸດ ຈັກໜ້ອຍຫັ້ນເພິ່ນກະເພເບິດເບິ່ງນີ້. ຝົນກໍຕົກຄັກຕົກແນ່ ໄປເຮືອນນ້ອງນ້ຳກໍ ໂອ້ ພີ່ນ້ອງ ຝົນຕົກ ຮົ່ວເຮືອນ ຮົ່ວ ອັນ ເມື່ອວານນີ້ອ້າຍໄປເຮືອນນ້ອງນ້ຳແມ່ນບໍ່? ແມ່ນ. ເຫັນອ້າຍຖ່າຍຄລິບນ້ອງເພິ່ນ ໄປເຮືອນນ້ອງນ້ຳເພິ່ນ ພີ່ນ້ອງເອີຍ. ໂດຍ. ບໍ່ໄດ້ໄປຫຼິ້ນນຳລາວບໍ່? ຮະ? ມີເວລາກໍໄປຫຼິ້ນນຳລາວແດ່ກໍໄດ້. ກະຢາກໄປຢູ່ ແຕ່ວ່າບໍ່ມີລົດ. ຢາກໄປຢູ່ ແຕ່ບໍ່ມີລົດຕິ? ໂດຍ. ຢາກໄດ້ຢູ່ບໍ່ລົດ? ຮະ? ຮະ? ຢາກໄດ້ຢູ່ບໍ່ລົດ? ຢາກໄດ້. ຢາກໄດ້. ໂດຍ. ເຮັດໄດ້ຊິໄດ້? ກະບໍ່ຮູ້ຄືກັນ. ໂອ້ ໜໍ່ໄມ້ອອກອີກແລ້ວເນາະ ພີ່ນ້ອງ. ແມ່ນ. ອອກເຕັມເລີຍບາດນີ້. ໂອ້ ປັອບຊິກິນເລີຍ ປັອບເອີຍ ບາດນີ້ ໜໍ່ໄມ້ນີ້. ແມ່ນ ກິນ ແຕ່ວ່າຍັງບໍ່ຮອດເວລາ. ແກງໜໍ່ໄມ້ນີ້ແຊບຄືຫຍັງນີ້. ໂດຍ. ອ່ອນເດ້ພີ່ນ້ອງເອີຍ. ໂດຍ. ໄປຫາເຮືອນລາວກະຮົ່ວເນາະ ລາວກະໄຕຕົນນະພີ່ນ້ອງ ລາວກະຢູ່ສອງຄົນ ແມ່ລູກພີ່ນ້ອງເອີຍ. ເຮືອນກະຄວາມແຂງແຮງກະແຮງຢູ່ພີ່ນ້ອງ ແຕ່ວ່າຄວາມປອດໄພນະບໍ່ມີ. ໂດຍ. ເຮືອນນ້ອງເພິ່ນກະມັນ ຢາກໄປຫຼິ້ນຢູ່ ເຫັນຢູ່ທາງອ້າຍເອົາລົງຄລິບເພິ່ນ ແຕ່ວ່າເຮົາບໍ່ມີລົດໄປ ຂະໜາດຊິໄປໃສກະຍັງຫາໝູ່ວ່າໃຫ້ໄປຫຼິ້ນນຳ. ເຮືອນນ້ອງນ້ຳເພິ່ນກະຄຳໃສ່ຝາສະຫຼາກະປະມານ 10 ກວ່າຕັບເດ້ພີ່ນ້ອງ ປະມານ ຄຳໄລ່ເປັນແຜ່ນກະປະມານ 50-60 ນະພີ່ນ້ອງ ປະມານນີ້ແຫຼະ ວ່າມັນບໍ່ໄດ້ໃຫຍ່. ຄືຊິເຮັດຫຍັງບໍ່ໄດ້ແລ້ວໂຕແບບນີ້ເນາະ. ແມ່ນ ຍັງບໍ່ໄດ້ກໍເກັບຖິ້ມ. ໂດຍ. ໃຫ້ມັນອອກຈາກເດີ່ນ ໃຫ້ມັນສະອາດສະອ້ານນີ້ແຫຼະ. ໂດຍ. ໄດ້ຫຍັງກິນເຂົ້າເຊົ້າມື້ນີ້? ຮະ? ໜໍ່ໄມ້. ໜໍ່ໄມ້. ໂດຍ. ຢູ່ແຖວບ້ານລຸງໜວດຊ່ວງນີ້ນີ້ ປາລົງຫຼາຍຢູ່. ແມ່ນບໍ່? ແມ່ນ. ເຮົາໄປມາເຊົ້ານີ້ບໍ່ໄດ້ເລີຍ. ມາເຊົ້ານີ້ ໄປສອນ ໄປໝ່ອງໃດ? ມາເຊົ້ານີ້. ຮະ? ໄປໝ່ອງໃດ? ນີ້ໄປ ໝ່ອງໄປກັບບ່າວບຸນສາລະວັນນະ. ແມ່ນ ແຕ່ວ່າຫັ້ນຫັ້ນແບບຢູ່ເທິງ ອັນນີ້ລະຢູ່ລຸ່ມອີກ. ອໍ ບໍ່ໄດ້ໂຕນີ້ນະ? ໄດ້ ແຕ່ວ່າໄດ້ໜ້ອຍດຽວ. ກະຊ້ຳບໍ່ໄດ້ແລ້ວ ຄືກັບໄປກັບບ່າວບຸນມື້ຫັ້ນຫັ້ນນະ. ບໍ່? ຄັນເຮົາໄດ້ຫຼາຍກະໄຄແດ່ວ່າໄດ້ຢູ່ ແຕ່ໄດ້ໜ້ອຍດຽວ ກິນກະຍັງບໍ່ຄຸ້ມ ແລ້ວເຮົາກະອາບນ້ຳເລີຍ. ແມ່ນບໍ່? ແມ່ນ. ໄປແຕ່ເຊົ້າແຮງ ເຫັນຝົນຕົກເດ້. ແມ່ນ. ເຫັນຝົນຕົກມາຄືນນີ້ບັກໜັກແຮງ ເຮົາໄປແຕ່ເຊົ້າລະພັດບໍ່ໄດ້ເລີຍ. ແຕ່ທາງນ້າບ່າວຂ້ອຍບອກວ່າເຈົ້າຫັ້ນບໍ່ໝານ. ຫາກິນບໍ່ໝານໄປຈັກໃຫ້ໂຕ ຄວາມລະເວົ້າດີໄປຈັກໃສ່. ບໍ່ຮູ້ຄືກັນ ແຕ່ເພິ່ນ ໂຕປູໄດ້ນະ ໂຕລຸ່ມນີ້ ໂຕກີ້ນີ້ ເອົາຍົກຂຶ້ນນະ ຊີ້ຂຶ້ນມານະ ວ່າໂຕ ເອົາທຸບລົງກ່ອນນະ ມຶງບໍ່ໄດ້ນີ້. ເພິ່ນກໍບໍ່ມີຄືກັນ ເພິ່ນບອກວ່າມື້ໜ້າບໍ່ໄປແລ້ວ ນຳເຈົ້ານີ້ບໍ່ໝານ. ຫາກິນບໍ່ໝານແລ້ວໂຕ. ແຖວບ້ານເລີ່ມລົງແລ້ວປາ. ຂ້ອຍເຫັນຢູ່ທາງຜູ້ໃດເນາະ ເຫັນເອົາລົງຫຼາຍໆແຮງ ເຂົາເຈົ້າເປັນແຍງເຕັມຄຸ. ແມ່ນ. ໂອ້ ໂຕສີຂາວໆຫັ້ນ. ຢູ່ບ້ານຂ້ອຍລະມັນບໍ່ມີແບບຫັ້ນ. ບ້ານເຈົ້າເປັນພູເປັນຜາ ພູເຂົາເນາະພີ່ນ້ອງ ມັນກະຍາກແດ່. ໝູ່ບ້ານຂ້ອຍລວຍໜໍ່ໄມ້. ໄມ້ຫຼາຍ. ແມ່ນ ລະດູໃດກໍໄດ້ກິນຕະຫຼອດແລ້ວ ໜໍ່ໄມ້ນີ້ບໍ່ອຶດ. ດອນນີ້ມັນອອກບໍ່ ໜໍ່ໄມ້ດອນ? ຮະ? ດອນອັນຂ້າງເຮືອນ ຂ້າງໝ່ອງອັນ ແຖວນີ້ນະ. ແມ່ນ. ກະອອກຢູ່ ແຕ່ອອກແບບໜໍ່ຫັ້ນບໍ່ງາມ. ເຂົາເຈົ້າກໍເລີຍບໍ່ໄດ້ເອົາ. ເປັນໜໍ່ນ້ອຍໆບໍ່? ແມ່ນ. ມັນຮົກເກີນໄປຈັກ. ກໍບໍ່ໄດ້ຮົກ ຢູ່ບ່ອນອື່ນກໍຮົກຄືກັນ. ບໍ່ ແລ້ວແຕ່ບາງໝ່ອງມີ ຊິມີຫຼືບໍ່ມີ ຈັກໜ້ອຍກໍຊິອອກເບິດ ມີແຕ່ໂຕງາມຄືກັນ. ໃກ້ຊິຮອດລະດູອອກເຕັມແລ້ວເດ້ ຈັກໜ້ອຍກໍເບິດ. ເອີ ວານນີ້ຊ່າງບໍ່ໄດ້ມາເນາະ. ໂດຍ ຮຽບຮ້ອຍ ບໍ່ໄດ້ມາເລີຍເນາະ. ແລ້ວຄັກແນ່ເນາະ ປ້ອມເນາະ. ແມ່ນ. ອັນຊິຂຶ້ນເຮືອນໃໝ່ໄດ້ຊະ ມື້ໃດຊະ? ອໍ ຍັງບໍ່ຮູ້ຄືກັນ ມີແຕ່ຖ້າບ່າວຊຽງມາບອກ. ເພາະວ່າຊິຂຶ້ນມື້ໃດມື້ໃດ. ຄັນບ່າວຊຽງວ່າຊິຂຶ້ນເລີຍກໍຂຶ້ນເລີຍ ເພາະວ່າຝົນຕົກຕະຫຼອດຈັ່ງຊີ້ເດ້. ກະຊິຖາມທາງທີມງານນີ້ແລ້ວ. ມັນສັ້ນກໍໂຍນຖິ້ມປ່າພຸ້ນລະ. ມັນສັ້ນ ເສດມັນກໍຫຼໍກະແດະ. ໂຕແບບນີ້ນະ. ແມ່ນ. ເຂົາຈູດໄໝບໍ່ລຸງໜວດ? ບໍ່ໄໝ. ບໍ່ໄໝບໍ່? ບໍ່. ໂອ້ຍ ກໍຍັງບໍ່ມີວີ່ແວວເນາະ ວ່າຊິໄດ້ຂຶ້ນມື້ໃດເນາະ. ໂດຍ. ອືດຕັ້ງແຕ່ເລີ່ມຕົ້ນຈົນຈົບເນາະ ເຮືອນນ້ອງປັອບກັບພີ່ນ້ອງເອີຍ. ອືດຕັ້ງແຕ່ເລີ່ມແລກເນາະ. ແມ່ນ. ຈົນຮອດມື້ຈົບກໍຍັງ ແລ້ວຍັງຫາມື້ຂຶ້ນບໍ່ທັນໄດ້. ມື້ນີ້ນ້ອງລັງກະ ໄມ້ເພິ່ນຊິມາສົ່ງຊ່ວງທ່ຽງພີ່ນ້ອງເອີຍ ເຮືອນນ້ອງລັງ. ໄມ້ສາກບ້ານນ້ອງລັງກະຊ່ວງທ່ຽງ ທີມງານກໍຊິໄປພຸ້ນແຫຼະ ໄປເຮືອນນ້ອງລັງນີ້ແຫຼະພີ່ນ້ອງເອີຍ ມື້ນີ້. ອໍ ໄປຊ່ອຍ ໄປວ່າປັອບໄປຊ່ອຍຍູ້ລົດເຮືອນນ້ອງລັງພຸ້ນບັດນີ້. ໂດຍ. ມື້ນັ້ນຍູ້ລົດ ມື້ນັ້ນ ໂອ້ ຊິເປັນອືດ. ອໍ ນ້ອງລັງກໍຖືວ່າມາແຮງພີ່ນ້ອງເນາະ. ໂດຍ. ທີມງານໄປຖ່າຍແປັບດຽວໜຶ່ງ ໄວແຮງ. ຮະ? ມີແຕ່ຂ້ອຍຜູ້ດຽວແລ້ວ ຊ້າແຮງ. ຊ້າກໍດີ ຊ້າກວ່າໝູ່ ແຕ່ກໍບໍ່ເປັນຫຍັງ. ຊ້າກໍແລ້ວເລີຍເດ້. ໂດຍ. ເນາະພີ່ນ້ອງ ເຮັດຊ້າກໍໄດ້ພ້າເດັມງາມເດ້. ໂດຍ. ເນາະ ກໍຖືວ່າສົມບູນແບບທຸກຢ່າງ. ໂດຍ. ເນາະ. ລຸງໜວດ. ຮະ? ເມື່ອຄືນນີ້ຂ້ອຍຝັນວ່າຂ້ອຍໄດ້ເງິນ. ເມື່ອຄືນນີ້ຝັນໄດ້ເງິນ? ແມ່ນ. ໄດ້ປະມານຈັກລ້ານກໍ 3 ລ້ານກີບ. 3 ລ້ານກີບ? ແມ່ນ. ໂອ້ ຂ້ອຍຝັນ. ໄດ້ແບ່ງໃຫ້ບໍ່ລະ? ກະຂ້ອຍຕົກໃຈ ແລ້ວຂ້ອຍກໍສະດຸ້ງຕື່ນມາ. ບໍ່ໄດ້ມີແບ່ງອີກ. ໂດຍ. ນຶກວ່າມີແບ່ງເຮົາແດ່. ໂອ້ ເນາະ. ແມ່ນ ຂ້ອຍຝັນວ່າຂ້ອຍໄດ້ເງິນ 3 ລ້ານກີບ. ມີທາງຜູ້ໃຫຍ່ທ່ານໜຶ່ງໃຫ້. ແຕ່ບໍ່ຮູ້ຈັກແມ່ນຜູ້ໃດ ແບບໄດ້ເງິນແລ້ວແບບດີໃຈແຮງ ແລ້ວກໍສະດຸ້ງຕື່ນມາ. ຕື່ນມານອນຂະໂຫຼຢູ່ຕິ. ໂດຍ. ມີຫຍັງເກີດຂຶ້ນ? ແມ່ນ. ເສື້ອໃໝ່ຕຽມຂຶ້ນເຮືອນໃໝ່ຊື້ແລ້ວ? ຮະ? ເສື້ອໃໝ່ຕຽມຂຶ້ນເຮືອນໃໝ່ຊື້ມາແລ້ວບໍ່? ອໍ ຍັງ ແບບເຮົາຍັງບໍ່ໄດ້ຊື້ ເພາະວ່າບໍ່ມີລົດໄປ ແຖມຊ່ວງນີ້ຝົນຕົກຕະຫຼອດ. ໝູ່ກໍຄ້ານໄປສົ່ງຄືກັນແລ້ວ. ບໍ່? ແມ່ນ. ຄັນເຮົາມີລົດເຮົາເອງກໍໄຄແນ່ເຮົາໄປ. ອັນນີ້ເຮົາບໍ່ມີລົດ ແບບຢາກໃຫ້ໝູ່ພາໄປ ກໍຝົນຕົກ ກໍໝູ່ກໍບໍ່ຢາກໄປຄືກັນ. ລຳບາກເນາະ ແຕ່ຂະໜາດເຮົາມີລົດແທ້ຍັງໄປຍາກມາຍາກພີ່ນ້ອງ. ໂດຍ. ຄືລຸງໜວດນີ້ແຫຼະ ວານນີ້ກໍໄດ້ໄປກັບບ່າວຈັນເພິ່ນພີ່ນ້ອງ ວານນີ້. ໂດຍ. ຝົນຕົກ ໄປຍາກ. ມື້ນີ້ຊິຕົກຄືກັນ ຜູ້ນີ້ຝົນ. ແມ່ນ ຍັງຢາກຕົກ. ຊິຕົກຄືກັນ ແຕ່ວ່າຊິຕົກບໍ່ແຮງຊ່ຳມື້ວານກັບມື້ກ່ອນນະ. ໂດຍ. ປ້າ ນ້ຳຖ້ວມແບບທົ່ວເຖິງເດ້ພີ່ນ້ອງເອີຍ. ຢູ່ເຊໂປນ. ແມ່ນ. ຢູ່ຕະຫຼາດຫັ້ນ ປ້າ ກະແສນ້ຳບັກສຽວໆ ຄືກັບວ່າ. ເອົ້າ ແມ່ນ. ວານນີ້ໜຸ່ມໜວດໄປນັ່ງກິນເຂົ້າຢູ່ຮ້ານອາຫານຢູ່ເຊໂປນພີ່ນ້ອງ ຮ້ານອາຫານບັກໃຫຍ່ ນ້ຳເຂົ້າ ນ້ຳເຂົ້າເຕັມເບິດເລີຍ. ໂອ້ໂທ້ ວ່າຂະໜາດຢູ່ເມືອງເຊໂປນເດ້ພີ່ນ້ອງເອີຍ. ໂດຍ ຮ້ານຈີນ ຮ້ານເຈີນແຖວຕະຫຼາດ ນ້ຳນີ້ແບບ ບໍ່ເຫຼືອບໍ່? ບໍ່ໄດ້ເຫຼືອຫຍັງເລີຍ ເຂົ້າຂອງແທບບໍ່ທັນພີ່ນ້ອງເອີຍ. ມັນ ໂດຍ ມັນລົງນ້ຳ ມັນລົງຈາກເຂົາເດ້ ໂຕນລົງໄປມັນສາໄປເລີຍ. ໂດຍ ກໍຖືວ່ານ້ຳຖ້ວມຫຼາຍພີ່ນ້ອງເອີຍ. ແມ່ນ ທາງຝັ່ງລາວນີ້ກະ ປີກາຍນີ້ຄືວ່າບໍ່ຖ້ວມເນາະ ຢູ່ເຊໂປນນະ. ແມ່ນ ປີກາຍນີ້ບໍ່ຖ້ວມ ແຕ່ວ່າປີນີ້ຫັ້ນບໍ່ເຫຼືອເລີຍ. ນີ້ຖ້ວມຄັກປີນີ້. ແມ່ນ ກັບຢູ່ທ່າແຂກພີ່ນ້ອງ ໜັກເກີນ ໜັກໜ່ວງເລີຍ. ອໍ ຢູ່ບ້ານລຸງໜວດນ້ຳຖ້ວມຢູ່ບໍ່? ນ້ຳນະ ບໍ່ຖ້ວມດອກ ແຕ່ມັນກໍຖ້ວມແບບຖະໜົນຫົນທາງແບບທົ່ວໄປທຳມະດານະ. ອໍ ແບບນ້ຳແບບເປັນນ້ຳບໍ່ແຮງແມ່ນບໍ່? ບໍ່ໄດ້ຢູ່ໃກ້ນ້ຳເຊບໍ່ລຸງ? ບໍ່ ນ້ຳ ບໍ່ມີນ້ຳເຊ ແຕ່ມັນກໍເປັນ ເປັນນ້ຳຫ້ວຍຊື່ໆ. ນ້ຳຫ້ວຍ ມັນກໍຖ້ວມທຳມະຊາດຊື່ໆ ຖ້ວມເລັກໆນ້ອຍໆ ບໍ່ເຄີຍຖ້ວມ ແຕ່ມັນກະ ນ້ຳຕົວຖ້ວມບໍ່ປານໃດ ຕົວເສັ້ນທາງນີ້ແຫຼະ ເສັ້ນທາງເຮົາທ່ຽວນີ້ ມັນເຮັດໃຫ້ເປັນຕົມ. ອໍ ໂດຍ ເປັນຕົມແລ້ວໄປຍາກມາຍາກ. ແມ່ນ. ປີກາຍນີ້ວ່າຝົນຕົກແຮງບໍ່ເທົ່າປີນີ້. ປີນີ້ຕອນຊ່ວງໜຶ່ງມັນແລ້ງເນາະ ແລ້ງ ແລ້ງຕົ້ນເດືອນ ມາດີປາຍເດືອນ. ໂດຍ ແລ້ວເພິ່ນວ່າປີແດດສອງຄົນ ເອົາໄວ້ໃສເນາະ ຕະປູລະວັງເດີ ເວລາຖິ້ມໄປທີ່ແດນນະ ຕະປູຂອງມືນະ. ຖິ້ມຢູ່ນີ້ກ່ອນ ມື້ໃດເຮົາຢາກເອົາໄປດັງໄຟ ເຮົາກໍໄປເອົາ. ເຫັນເວົ້າດຽວນີ້ມາອີກແຫຼະ. ໂອ້ ພີ່ນ້ອງ ໂອ້ ຍັງບໍ່ທັນໄດ້ຄ່ຳ ຕົກອີກແລ້ວ. ແມ່ນ ຕາຍແລ້ວແບບນີ້. ເບິ່ງ ນ້າບ່າວຂ້ອຍໄປຕໍ່ເມື່ອວານ ເຫັນຕໍ່ມຸ້ງຫັ້ນ ເພິ່ນໄປຫວ່ານປາຫັ້ນ ເພິ່ນເອົາມຸ້ງມາກາງແລ້ວຕໍ່ປາຫັ້ນເດ້. ບໍ່? ນ້ຳຫັ້ນເອົາໄປເບິດເລີຍ. ຕໍ່ແບບໃດນະ? ເຂົາຕໍ່ບ່ອນນ້ຳໄຫຼ ນ້ຳຫ້ວຍຫັ້ນນະ. ເຂົາເອົາມຸ້ງແລ້ວເຂົາຕໍ່ປາເດ້. ແລ້ວທີນີ້ຫັ້ນ ເຂົາຫາມຸ້ງຫັ້ນບັກດົນໆ ປິວຈັກໄປໃສ. ໃສ່ວ່າແຮງເຕີບນ້ຳເນາະ. ໂດຍ ຫາກມຸ້ງປິວ ຍັງໄຄກວ່າຂະໜາດລົດຍັງປິວເນາະ ມັນທາງ. ແມ່ນ ທາງນີ້ຂຶ້ນມາວານນີ້ ບອກເງິນ ນ້າບ່າວຂ້ອຍບອກວ່າ ນີ້ປາເຈົ້ານີ້ແລ້ວເປັນປາ ເອົາເຈົ້າໄປນ້ຳນີ້ບໍ່ໝານ ເບິ່ງມຸ້ງຂ້ອຍນ້ຳຈົນເອົາໄປ. ຂ້ອຍລະບອກ ເອົ້າ ຜິດຫຍັງຂ້ອຍເນາະ ຂ້ອຍກໍຢາກກິນຄືກັນ. ນີ້ ຊ່າງອອກມາສອງມື້ນີ້ງຽບເຫງົາເນາະ. ແມ່ນ ງຽບເຫງົາແລ້ວ ເຫງົາແລ້ວພີ່ນ້ອງເອີຍ. ພຸ້ນແຫຼະບາດນີ້ ຄືນອີກທີໜຶ່ງກໍ ໂດຍ ເພິ່ງເຕີບບາດນີ້. ແມ່ນ ພຸ້ນແຫຼະ ແຕ່ມື້ຂຶ້ນເຮືອນເພິ່ນ ແຕ່ວ່າກໍບໍ່ຮູ້ວ່າມື້ໃດ ຫາມື້ຫາວັນບໍ່ໄດ້. ຝົນເຊົາແດ່ໜ້ອຍໜຶ່ງ ເຮົາຈະຂຶ້ນ ເຮົາຈະຂຶ້ນເຮືອນໄວໆ. ເອີ ພໍໄດ້ມີຄົນເຂົ້າມາກິນ ມາເວົ້ານຳແດ່. ເຮົາກໍຄິດແຕ່ວ່າເພິ່ນເກັບມານີ້ມາໄວ້ຕາລ່າງ ແລ້ວບັດຊິເອົາຂີ້ດິນເຂົ້າຕາລ່າງເຮືອນ ບັດຊິຂົນອອກອີກນະ. ບໍ່ເປັນຫຍັງ ກັບໄປກັບມາເພິ່ນ ຄົນກໍຄົນ ດີກວ່າໄມ້ເຮົາປຽກເບິດ. ເຮົາປະຈັ່ງຊີ້ກໍບໍ່ດີຄືກັນ. ເອີ ກະມັນບໍ່ເປັນຫຍັງດອກ ມັນເປັນໄມ້ເສດນະ. ອັນນີ້ນະ ຈັກໜ້ອຍເຮົາກໍຊິປັນກັບຍ່າເຮົາ. ໄມ້ນະ? ແມ່ນ. ເອີ ປັນກັນ ຢາກໄດ້ໂຕໃດກໍເອົາໂຕຫັ້ນ. ລາວຊິໄປເຮັດເລົ້າໄກ່. ເຮັດເລົ້າໄກ່ຕິ? ໂດຍ. ວ້າຍ ໂອ້ ເກືອບຖືກຕີນເຮົາແລ້ວ. ໄກ່ໂຕມີຈັກໂຕນະ? ໄກ່ແມ່ຂ້ອຍນະ? ແມ່ນ. ດຽວນີ້ຫັ້ນມີສີ່ໂຕ. ມີສີ່ໂຕ ແຕ່ວ່າໂຕນ້ອຍໆຫັ້ນຫາກະເຕີບຫັ້ນ ແບບປະມານຫົກໂຕ. ແຕ່ວ່າແມ່ເພິ່ນອອກໄຂ່ແລ້ວ. ແມ່ອອກໄຂ່ແລ້ວ ອີກສອງໂຕຍັງນ້ອຍໆ ແມ່ເພິ່ນຊິອອກໄຂ່ແລ້ວ. ງາມໃຫຍ່ແຮງໄກ່ໂຕແມ່ຂ້ອຍນະ. ໄກ່ອັນ ມັນຄ້າຍໆໄກ່ຕີນະ ແຕ່ວ່າບໍ່ແມ່ນ. ບໍ່? ເປັນໄກ່ບ້ານເຮົາ. ເຫັນບໍ່? ຫັ້ນເດ້. ເອີ ນີ້ບໍ່? ໂດຍ. ເອີ ເປັນໄກ່ໂອກເນາະ. ໂດຍ. ໄກ່ໂອກຕົວໃຫຍ່ງາມໆ ພີ່ນ້ອງເອີຍ. ຕົວນີ້ເຮົາກໍຊິເຮັດເອົາໄວ້ບ່ອນເຮົາໃສ່ຖ້ວຍກັບຈານ. ກັບໂຕຫັ້ນຢູ່ໃສ? ເອີ ເຮົາໄປເອົາໄປໄວ້ໂຕບ່ອນຫັ້ນແລ້ວ. ເອີ ຕະປູ ໂຕຕະປູມັນຊີ້ອອກມາຫັ້ນຕິ? ໂດຍ ປະຢູ່ນີ້ກ່ອນ. ໃຫ້ນ້າບ່າວເຮົາເຮັດກົນຕີໃໝ່ກ່ອນ ເພາະວ່າໂຕເກົ່າຫັ້ນມັນຫັກລົງແລ້ວ. ບໍ່? ໂດຍ. ລຸງໜວດກິນເຂົ້າແລ້ວບໍ່? ກິນແລ້ວ ກິນແລ້ວ. ເອົາບໍ່? ສວຍເລີຍ. ທາງເຮືອນນີ້ກໍຄືຊິເກັບກວາດຮຽບຮ້ອຍເນາະ. ແມ່ນ. ມີແຕ່ວ່າຊິລ້າງ ແຕ່ວ່າຝົນຕົກຈັ່ງຊີ້ລະຢ້ານຂີ້ຕົມຫັ້ນແບບຊິເຕັມ ແລ້ວກໍ ເຕັມຕາລາງເຮືອນນີ້. ຂ້ອຍຢ້ານ ເຊັດເອົາ ຖູເອົາກໍໄດ້ ເປັນຫຍັງ. ຂ້ອຍຢາກລ້າງຫຼາຍກວ່າ ເພາະວ່າມັນຊິສະອາດເບິດ. ເອົານ້ຳມາຕໍ່ຫັ້ນນະ. ຈັ່ງໃດຊະ? ໂດຍ. ກໍຖືວ່າແລ້ວສົມບູນແບບ ພີ່ນ້ອງເອີຍ. ດຽວຊິຈົບຄລິບກ່ອນບາດນີ້ ພີ່ນ້ອງເນາະ ກໍຊິໄດ້ລ່ຳລາໄປທັງນີ້ກັນເດີ. ໂດຍ ກໍຂໍຂອບບຸນຂອບຄຸນທັງ FC ແລະ ທັງຜູ້ໃຫຍ່ໃຈດີທີ່ເຂົ້າມາຮັບມາຊົມຄລິບນີ້ເດີ. ຖ້າຄຳເວົ້າຄຳຈາໃດທີ່ນ້ອງເວົ້າບໍ່ຖືກຕ້ອງ ກໍຂໍໂທດຂໍອະໄພນຳເດີ. ແລ້ວຂໍໃຫ້ລຸງໜວດເດີນທາງປອດໄພ ຂໍພະເຈົ້າອວຍພອນ. ໄມມາ ແບບ ໄມເຮົາປະເດ້ ພີ່ນ້ອງເນາະ. ກະຖືວ່າສຳລັບສ່ວນໂຕເຮືອນເນາະ ເຮືອນນ້ອງປັອບກໍຖືວ່າສົມບູນແບບແລ້ວ ພີ່ນ້ອງເອີຍ. ບໍ່ມີແນວຫຍັງຄ້າງຄາ ມີແຕ່ວ່າກະກຽມຕຽມຄວາມພ້ອມມື້ທີ່ຈະຂຶ້ນບ້ານໃໝ່ຊິບາດນີ້. ແຕ່ວ່າຊ່ວງນີ້ມັນຝົນເນາະ ພີ່ນ້ອງ ມັນຕົກມັນເຊາະແຊະ ບາງເທື່ອໄປຫາເວົ້າຄູ່ເວົ້າຄົນມາຂຶ້ນເຮືອນ ຮ່ວມຍິນດີຂຶ້ນເຮືອນໃໝ່ແລ້ວ ບັດຝົນຕົກ ຄົນອື່ນມາບໍ່ໄດ້ ບັດ ໂອ້ຍເນາະ ພີ່ນ້ອງ ເຂົາເພິ່ນກະບໍ່ຢາກຄັກປານໃດແຫຼະເນາະ. ກໍເລີຍທາງນ້ອງເພິ່ນ ຫຼືວ່າທາງທີມງານກະວ່າຢາກໃຫ້ມັນຟ້າຝົນອາກາດໃຫ້ມັນດີກວ່ານີ້ຈັກໜ້ອຍໜຶ່ງວ່າຊັ້ນເນາະ ພີ່ນ້ອງເອີຍ. ກໍຖືວ່າແລ້ວຮຽບຮ້ອຍ. ແລ້ວພີ່ນ້ອງເອີຍ ສຳລັບຄລິບນີ້ໜວດກໍຊິຂໍຈົບຄລິບ ປິດຄລິບກ່ອນເນາະພີ່ນ້ອງ. ແລ້ວດຽວພົບເຈີກັນໃໝ່ໃນຄລິບໜ້າເດີ. ສຳລັບຄລິບນີ້ ອຳລາແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ລ່ຳລວຍ ລ່ຳລວຍ.